ວະ ຕົກຫວາ? ເອີ ສຽງຊິຮັບມັນ ອັນນີ້ຮັບ ອັນນີ້ຮັກແລ້ວຮັບບໍ່ໄດ້ຊ້ຳ. ສຽງຕ້ອງແມ່ມ່ວງ ສຽງດັງຄວາບ. ເພິ່ນໄປງອຍອັນນັ້ນເນາະ. ອ້າວ ລົງລະ. ໃສ່ຄູ່ເລີຍ ຍັດລົງໄປເລີຍ. ເອີ ສັ່ນໆໆໆ ມາ ສັ່ນໆໆໆ ສັ່ນ ເອີ ສັ່ນແດດກໍບໍ່ເນາະ ເດ້ ເດ້. ໂອ້ ມີໄຂ່ຫຼາຍຢູ່ເດ້. ເອົາ ມັນມັດເຂົ້າຂາສົ່ງເດ້. ເອີ ມັດເຂົ້າຂາສົ່ງ. ລະວັງເດີ. ວ່າແຕ່ມີບ່ອນເຂົ້ານະ ມັນກໍເຂົ້າໝົດລະ. ໄຂ່ບັກໃຫຍ່ເດ້. ເອີ ໄຂ່ບັກໃຫຍ່. ມັນໃຫຍ່ແລ້ວເວີຍ ເປັນແປ້ງເດ້ນະ ກໍບອກ. ກອກໆແກກໆ ເບິ່ງ ໄປເບິ່ງກ່ອນນະ ມີໃຜມາລັກໝາກມ່ວງຫຍັງເນາະ? ມີຄົນລັກໝາກມ່ວງບໍ່ນີ້ພີ່ນ້ອງ? ໄປ ໄປເບິ່ງ ຢ້ານມັນມີຄົນລັກໝາກມ່ວງເດີນີ້ເດີ. ດຽວເຮົາໄປເບິ່ງເນາະ ໃສເນາະ? ແມ່ນໃຜເນາະຊິມາລັກໝາກມ່ວງນີ້? ຄືມາ ຊິລັກໝາກມ່ວງ ຄືວ່າມາບອກເນາະ? ສຽງດັງໆ. ໂອ້ ເຫັນແລ້ວ ເຫັນແລ້ວ ຄົນຊິມາລັກໝາກມ່ວງ. ໄມ້ຕ່ອຍຢູ່ໃສ? ຖາມເຈົ້າຂອງມັນກ່ອນເດ້. ແມ່ນຫຍັງຊັ້ນນະ ຕ່ອຍຢູ່ຫັ້ນນະ? ໄມ້ເກາະ. ເຕາະກັບກ່ອຍ. ເອີ ຊິຕ່ອຍກໍໄດ້ ມັນເກາະກໍໄດ້ ມັນສອງອັນ two in one ຢູ່. ເຈັບທ້ອງເດ້ຫັ້ນ ຂະໜາດເຈັບທ້ອງເດ້ຫັ້ນ. ໝາກມ່ວງ two in one. ເທື່ອໜ້າມາລັກໝາກມ່ວງຢ່າບອກເດີ. ຫ້ວຍ ແລ້ວມັນບໍ່ເຫັນໄມ້ຕ່ອຍເນາະ. ມາລັກແລ້ວບອກເຂົາກໍເຫັນແລ້ວ ມາລັກ. ໂອ້ ເປັນບັກຫຼາຍກິນໂລດ. ເຊົາແລ້ວແມ່ນບໍ່? ມັນສຸກແນ່ເລີຍ. ປ່ອຍໄດ້ແລ້ວຫັ້ນ. ເອົາປາກມີເວົ້າ ບໍ່ໄດ້ເອົາທ້ອງເວົ້າ. ຊ່ວຍດ້ວຍ. ໝາກກະຖິນກໍມີເດີ. ເຈົ້າສອງຄົນ ເຈົ້າສອງຄົນ. ໝາກກະຖິນ ກໍ ໝາກກະຖິນກໍມີ. ອີ່ກິນໄດ້ອະ ໝາກກະທວນນະ. ມາຂໍ ອັນ ມາລັກໝາກມ່ວງ ແລ້ວກໍເອົາໝາກກະຖິນພ້ອມ ແລ້ວກໍ ເອີ ເອົາເບິດຫັ້ນແຫຼະ. ເດ້ ມີນະ. ເອີ ໝາກຫຸ່ງບໍ່ທັນໄດ້ປູກ. ໝາກຫຸ່ງ ໝາກເຜັດ ໝາກນາວ ບໍ່ທັນໄດ້ປູກ. ເກືອປາແດກມີແລ້ວ. ເຮົາກໍວ່າ ເອີ ເອົາເບິດຫັ້ນແຫຼະ ເອົາໂລດ. ເອົ້າ ຈັກໜ້ອຍກໍຊິບັກຖິ້ມແຫຼະ ເພິ່ນວ່າ. ເອົ້າ ເປັນຫຍັງຄືຊິບັກຖິ້ມ? ໂອ້ຍ ມີແຕ່ຄົນມາຂໍ. ຊິຂາຍກໍບໍ່ໄດ້ຂາຍ. ເບິ່ງດູ ຕ່ອຍຈັ່ງໃດນະ? ໂອ້ຍ ຕ່ອຍເອົາກໍໄດ້ ບັກຫຼາຍໆ ບໍ່ຍາກດອກ. ເອົາລະຂັ້ນໃດເດ້ ເຈົ້າຊິເອົາຂັ້ນໃດວະ? ສອງໜ່ວຍນະ ແຊບເດ້ ໄມ້ເກາະວ່າຊັ້ນ. ພຸ້ນຕົ້ນນັ້ນ ຕົ້ນນັ້ນຕາຍແລ້ວ ນີ້ນະ ມັນບໍ່ເປັນລະ ມັນອັນນັ້ນ ຕາຍລະ. ປີກ່ອນນີ້ເປັນຫຼາຍເດ້ ຕົ້ນນັ້ນກໍໄດ້ ຈັກມັນເປັນຫຍັງບຸ ດ້ວງເຈາະມັນທາງໃນ ຕາຍລະ. ຍັງສາມຕົ້ນ ຕົ້ນນີ້ເປັນດົກຫຼາຍເລີຍນີ້. ໂອ້ ມີຫຍັງວະ? ຕົກຫວາ? ເອີ ສຽງຊິຮັບມັນ ອັນນີ້ຮັບ ອັນນີ້ຮັກແລ້ວຮັບບໍ່ໄດ້ຊ້ຳ. ສຽງຕ້ອງແມ່ມ່ວງ ສຽງດັງຄວາບ. ເພິ່ນໄປງອຍອັນນັ້ນເນາະ ງອຍ ສາມແຕກ ງອຍສາມ ສາມນີ້ມັນເກົ່າ ມັນກໍແຕກແລ້ວເນາະ. ພໍດີເລີຍ ກ້ອຍມີຜັກກາດຫີນ ກິນກັບຕຳບັກຫຸ່ງ. ໄດ້ເຫັນແລ້ວ ຄົນລັກໝາກມ່ວງ ເຫັນແລ້ວ ເຫັນແລ້ວ. ຄົບເລີຍ. ຜັກກໍມີ ມີຫຍັງກໍມີ ມີຄົບໝົດນະ ຕ່າງແຕ່ມັນມີໜ້ອຍ. ໂອ້ຍ ກິນບັກຫຼາຍແລ້ວ. ນີ້ ອັນນີ້ນະ ພວກເຈົ້າບໍ່ມາ. ວ້າຍ ຢ່າເນັງ ຢ່າເນັງ ຢ່າຕິງ. ໄຂ່ມັນນະ. ເອີ ມົດແດງ. ໂອ້ ເອົາໄໝແຍ່ ເອົາໄໝ. ມີແລ້ວນີ້ນະ ມັນຊິເບິດແລ້ວ. ເອີເນາະ ມັນຊິເປັນເປ້ງແລ້ວ. ມັນກໍເປັນນ້ຳ. ເອີ ນີ້ນະ ມັນແຫ້ງເລີຍເດ້. ເອົາໄໝແຍ່ ເອົາໄໝ. ເອົາ ເສີດຫາວິທີງ່າຍໆ ເອົາແມ່ ເຂົາເຈົ້າມີວິທີ. ບໍ່ ຊັ້ນເຂົາເປັນເອົາມີດໄປປາດນີ້ໂລດ ເອົາມາສັ່ນເອົາໂລດນີ້ນະ. ເອົາຫວດມັດໃສ່ເຊືອກ ແລ້ວກໍມາເກາະໃສ່ປາຍໄມ້ ແລ້ວກໍໄປ. ໂອ້ຍ ຍາກໂພດ. ເອົາຄັນໄດມານີ້ ເອົາຄັນໄດມາ ມາຢຽບ ຢຽບຂຶ້ນປຶດ ເອົາມີດປາດງ່າ ແລ້ວກໍລົງມາໂລດນີ້. ແນວມັນງ່າຍ. ຊັ້ນເຮົາປາດແຕ່ໝ່ອງນີ້ເລີຍບໍ? ກະຊັ້ນເອົາແນວມັນງ່າຍ ເຮົາໄປນັ່ງຢູ່ຫ້ອງແອແລ້ວອະທິຖານ ແລ້ວມັນກໍລົງມາ. ອັນນັ້ນເປັນໄປບໍ່ໄດ້ ອັນນັ້ນນະ. ເອີ ເຮົາປາດແຕ່ລຸ່ມພີ້ເລີຍ ເຮົາບໍ່ຕ້ອງໄດ້ປີນ. ອັນນັ້ນເປັນໄປບໍ່ໄດ້. ໂອ້ ໝາກກະຖິນກະດົກຫຼາຍເດ້ ໝາກກະຖິນ. ໂອ້ ມັນຖືກລົດ. ໂອ້ຍ ສີໂປ່ງນະ ສີໂປ່ງຈະຄັນ. ເອົາ ບຶບປຶບປັບ ພຸ້ນນະ ປາດໂທ້. ໝາກມັນເທີມແມ່ນ. ແມ່ນ ເອົາ ກະເທີມກິນເທີມມັນ. ເກາະ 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 ເກາະກໍໄດ້ ຟາດກໍໄດ້ ຕ່ອຍກໍໄດ້. ນີ້ງາ ງາ ເອົາຫົວມາປັກນີ້ງາ. ເອີ ລາ ເອົາຫົວ ເອົາຫົວມາ ຫົວມາ ເດ້ ເດ້ ໂອ້ ຄັກເວີຍ. ພໍດີແຊບ ກຳລັງແຊບ ມັນເຫຼືອງໆໜ້ອຍໜຶ່ງໄດ໋. ມັນເບັງ ມັນໂປະ. ມື້ວານນີ້ເກາະມາສອງໜ່ວຍ ແລ້ວກໍເອົາມາປອກໆ ແລ້ວກໍຟັກໆ ແລ້ວໄປຕຳ ປາໂທ້ ກິນຜູ້ດຽວໝົດກ້ຽງ. ແຊບແທ້ແຊບວ່າ. ບໍ່ໃສ່ ບໍ່ໃສ່ ຕຳໝາກມ່ວງ. ຕຳໝາກມ່ວງ. ບໍ່ແມ່ນອັນນັ້ນ. ສອງໜ່ວຍ ບໍ່ໃສ່ນ້ຳຕານຈັກໜ່ວຍ ຂ້ອຍຊີມຄຳໜຶ່ງ ຂ້ອຍຈົນໄປອັດລາດ. ຄັນເຈັບທ້ອງນະ ມັນກໍຫຼາຍຈອກໆ ແຕ່ອັນນັ້ນບໍ່ແມ່ນ. ຕຳໝາກມ່ວງຫ່າຫຍັງບໍ່ໃສ່. ອັນນີ້ເຈັບທ້ອງອັນ ເດີຫົວເດີ. ຕຳໝາກມ່ວງຫ່າຫຍັງບໍ່ໃສ່ໝາກນາວເສຍ. ມັນຕ້ອງໄດ້ຫັກຈັ່ງຊັ້ນບໍ? ພໍແລ້ວບໍ? ເອົາໄວ້ກິນມື້ອື່ນນຳບໍ? ເພິ່ນໄດ້ຫັກ ເພິ່ນເກາະເພິ່ນໄດ້ຫັກ ເພິ່ນ ພຸ້ນ ຫຼາຍແລ້ວ. ອຸ້ຍ ໜ່ວຍນ້ອຍ. ແມ່ນໃຜທັນມາກິນກໍມາກິນເດີ ໃຜມາບໍ່ທັນກໍບໍ່ໄດ້ກິນ. ໂອ້ ໝາກກະຖິນມັນສະຫຼຸບ ໂອ້ ຫຼຸດປົກ ປຸກ ປຸກ ໂອ້. ແປກອີ່ແລ້ວນີ້ລະວ່າຫັບ. ອັນນີ້ແຫຼະ ດຽວອີກ. ເອົາງາມເລີຍນີ້. ໂອ້ ໜ່ວຍໃຫຍ່ເນາະ. ມືດຽວພຸ້ນນະ. ເອົາໝາກກະຖິນໄວ້ ມັນແກ່ຫຼາຍແລ້ວເຮີ້ຍ. ເອົາກະຖິນອີກວະ? ເອົາບໍ່ໄດ້ ມັນແກ່ແລ້ວ. ເອົາໝາກມ່ວງໄປຕຳແລ້ວກິນກັບກະຖິນຊັ້ນວະ. ແມ່ນແນວຢູ່ບໍ່ເນາະ? ກໍໄດ້ ກໍແຊບ. ພໍດີນີ້ກຳລັງນີ້ນະ ພໍດີກຳລັງນີ້ນະ. ຈະໄປປູກຜັກຂະແຍງບໍ່? ພໍດີມັນກຳລັງນີ້. ໂອ້ ກຳລັງອີ່ຫຍັງຫຍາບ? ໂອ້ ກິນແກ່ນມັນເດ້ ຂາແມ່ທ້ອງ. ແກ່ນມັນກໍຍັງຈີກບໍ່ອອກ. ຂະໜາດເປັນຕົ້ນດຽວເດ້ເນາະ ຕົ້ນນີ້ເພິ່ນບໍ່ເປັນ ປີນີ້ນະ ຕົ້ນນີ້ເພິ່ນບໍ່ເປັນ ຕົ້ນນີ້ກໍຕົ້ນໃຫຍ່ຫາກບໍ່ເປັນ. ດອກຄູນເດ້ຊັ້ນບໍ່ເອົາຫວາ? ດອກຄູນກໍເອົາຕົວະ. ຜັກຫອມເປ ຫອມຍາວນີ້ກໍເອົານຳແມ ຫອມປ້ອມ. ມີຫຍັງກໍຊິເອົາເນາະ. ໂອ້ ໄດ້ເປັນງ່າບັກໃຫຍ່ເລີຍບັດນີ້ ບໍ່ຖ້າເດັດລະ. ເອົາມາກິນໄດ້ຈັກອັນ ຊ່າງແຕ່ມັນ ໂອ້ ເດັກນ້ອຍຂ້ອຍມັກຂະໜາດນີ້. ຊ່າງແຕ່ມັນເໝັນປາກຫັ້ນລະ. ພໍດີງາມສ່ຳນີ້. ເຮົາກໍບໍ່ຕ້ອງຫາຍໃຈ. ເໝັນປາກ. ເອົາ ມື້ນັ້ນກໍພາກັນມາກິນກັບອີ່ໝານ້ອຍ ແກະອອກມາ ໂອ້ ຄືຫຼາຍແທ້ ເພິ່ນວ່າ ຊິຖ່າຍມາເລີຍ. ໂອ້ ໄດ້ຫຼາຍພຸ້ນນະ. ເອີ ຮອດບໍ່ເຫຼືອ ສຸດທ້າຍ. ໝາກມ່ວງສົ້ມໆ ພີ່ນ້ອງ ໝາກມ່ວງສົ້ມ. ນີ້ ໝາກມ່ວງສົ້ມກັບໝາກກະຖິນແກ່ເຂົ້າກັນນະ. ເຂົ້າກັນນະຄະ. ໂອ້ ຖາງເອົາໄປໝົດເລີຍ ຕົວນີ້ກ້ຽງເລີຍຢູ່ເຮືອນ ຖາງນ້ຳກ້ອນ. ເອົາຖົງ ຖົງໃສ່ກະຖິນກັບໝາກມ່ວງ. ເອົາຖົງ ເອົາຖົງໃສ່ ເອົາ ເອົາ. ໂອ້ ຖົງນີ້ຈັກໂລເນາະ ຖົງນີ້ 8 ໂລພຸ້ນຕິ. ແລ້ວຈັ່ງໃດຈຶ່ງໄດ້ມາທາງນີ້? ຕັ້ງໃຈມາ. ບໍ່ໄດ້ໄປວຽກໄປງານ? ຈັ່ງຊິໄປ. ໂອ້ຍ ມັນມີໝາກເຫຼືອງ. ໂອ້ຍ ເຫຼືອງແລ້ວ. ໂອ້ຍ ຕົວນີ້ຊົງຊິເສຍ. ມັນເຫຼືອງແລ້ວເບິດເລີຍນະ. ເຫຼືອງໝົດແລ້ວນະ. ແຕ່ລະໜ່ວຍກໍເຫຼືອງໝົດ. ແຕ່ຢູ່ນອກມັນກໍເຫຼືອງ ແຕ່ວ່າມັນສູງໂພດ. ມົດແດງຊິເອົາມື້ນີ້ຫວາ ມົດແດງນີ້ ນີ້ໆໆ. ເອົາຄັນໄດມາແມ ຊິເອົາໃຫ້ເບິ່ງ. ໂອ້ ມັນຍັງແດດຢູ່ນີ້ນະ. ໃສ່ ໂອ້ ນີ້ໆ ຮັງມົດແດງ. ເອີຍ ເຂົ້າມາເລີຍ. ເອົາໂລດ. ເດ້ໆ ຮັງມົດແດງ. ໂອ້ ນີ້ໆ ເປັນໄຂ່ເລີຍເດ້ເນາະ ໄຂ່ໜ່ວຍໃຫຍ່ແລ້ວສ່ຳນັ້ນ. ເອົາອີກບໍ່? ເວລາຄົນກິນບັກຫຼາຍ ຍັງບັກຫຼາຍຢູ່. ມັນເປັນຫຼາຍເດ້ປີນີ້ ດົກ ດົກຫຼາຍ. ໄປກິນໄປແລ້ວນີ້ ສຸກແລ້ວ ກໍຕ່ອຍສາມໜ່ວຍພຸ້ນກິນ ສຸກແລ້ວ. ໃສ່ໄດ້ແລ້ວຫວາ? ເອົ້າ ຄືມາລຽງຈັ່ງຊັ້ນ? ເອົາ ເຈົ້າຖ່າຍ. ໂອ້ ໜ່ວຍເຫຼືອງຕົວນີ້. ໂອ້ ໜ່ວຍນີ້ຂີ້ຮ້າຍ ເອົາໄວ້ທາງຫຼັງ. ເອົ້າ ຄືບໍ່ມາແຕ່ເຫິງ. ປາດໂທ້ ພຸ້ນນະ. ຖ່າຍໃໝ່ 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 ຖ່າຍໃໝ່. ຖ່າຍໃໝ່ຈັ່ງໃດ ມັນຈົນເກົ່າແລ້ວນີ້. ໂອ້ຍ ຈະແມ່ນຮ້ອນ. ເຂົ້າກັນບໍ່ພີ່ນ້ອງ ວ່ານີ້ແຫຼະ. ຍາມມັນຮ້ອນຊິກິນສົ້ມນີ້ໄຫຼຈອກໆແລ້ວນີ້. ປາດໂທ້ ເຫື່ອບໍ່ ຫຼືຂີ້? ໄດ້ຫຼາຍແທ້. ເຮົາຍັງບໍ່ເຄີຍເກັບໄດ້ຫຼາຍປານນີ້. ເຮົາເກັບເທື່ອລະໜ່ວຍໜຶ່ງ ກິນໜ່ວຍດຽວແລ້ວກໍແລ້ວ. ໄຂ່ມົດແດງພ້ອມພີ່ນ້ອງ ໄຂ່ມົດແດງ ເອົາຄຸໃສ່ນ້ຳນີ້ ຖັງສີນີ້ລະ ເອົາໃສ່ນ້ຳແລ້ວກໍຊິໄປໂຕ່ງເອົາໄຂ່ມົດແດງ. ດຽວໄປເອົາຄັນໄດມາກ່າຍກ່ອນເດີ ເອົາຄັນໄດກ່ອນ ຄັນໄດໄປໂຕ່ງ ໄປປີນ. ໄປ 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 ກ່າຍຄັນໄດຂຶ້ນໄປ. ຮຽບຮ້ອຍ ຮອດໜຶ່ງສອງນິ້ວ ມີຖ້ຽວແຄ່ນີ້. ເອົາເບື້ອງໃຫຍ່ເຂົ້າໄປ ເອົາເບື້ອງ ບໍ່ໄປເນາະ. ບໍ່ ມັນກໍບໍ່ໄປ ມັນບໍ່ເຖິງ. ເອີ ໄດ້ແລ້ວ. ອີນີ້ມັນຫຼາຍ ມັນຊິລອງມາ. ແມ່ນ ໃຊ້ມີດນະ. ເອົາ ວິທີເອົາ ມາ ຕຽມມີດມາ. ວິທີເອົາໄຂ່ມົດແດງ ມີດປາດ. ເອົາ ປີນຂຶ້ນໄປ. ໂອ້ ມີສອງຮັງ. ຫ້ວຍ ຮັງແລກບໍ່ຢ້ານ ຢ້ານຮັງທີສອງນີ້ແຫຼະ. ຮັງທີສອງ. ເອົາຄຸໄປໂຕ່ງ. ເຮັດຈັ່ງໃດ ກຽມຮັບແມ່ນບໍ່? ວ້າຍ ວ້າຍ ຈິ້ມລົງມາເລີຍ ແລ້ວຂ້ອຍເດ້ຊະ. ເອີ ງ່າມັນຍັງເປັນຢູ່ ຕັດງ່າຍຢູ່ດອກ. ງ່າມັນແຫ້ງນະ ຕັດຍາກເດ້. ເອີ ອ້າວ ລົງລະ. ໃສ່ຄຸເລີຍ ຍັດລົງໄປເລີຍ. ເອີ ສັ່ນໆໆໆ ມາ ສັ່ນໆໆໆ. ສັ່ນ ເອີ ສັ່ນຢູ່ແດດກໍບໍ່ເນາະ ມາສັ່ນ. ເອີ ເອົາທັງໂຕ ເອົາທັງໄຂ່ມັນເລີຍ. ເອີ ເອົາມັນເລີຍ. ຂອງຂ້ອຍນະ. ຂ້ອຍເບິ່ງໃນຄລິບ ຂ້ອຍກໍເບິ່ງໃນຄລິບ. ເດ້ ເດ້. ໂອ້ ມີໄຂ່ຫຼາຍຢູ່ເດ້. ເອົາ ມັນມັດເຂົ້າຂາສົ່ງເດ້. ເອີ ມັດເຂົ້າຂາສົ່ງ. ລະວັງເດີ. ວ່າແຕ່ມີບ່ອນເຂົ້ານະ ມັນກໍເຂົ້າໝົດລະ. ແມ່ນຳໂຕມັນ. ເບິ່ງຄລິບ. ໂອ້ ໂຕໃຫຍ່. ໂອ້ ຫຼາຍຢູ່ເດ້. ເອົາອີກ ເອົາໂຕມັນໃສ່ແກງ. ເອີ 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 ມັນຖືກໜ້າມັນບໍ່ອອກ. ຫາກໍເບິ່ງຄລິບເອົາໄຂ່ມົດແດງມາຖ່າຍ. ໄວແທ້. ປາດໂທ້ ໄດ້ຫຼາຍເນາະ ພຸ້ນນະ ເນາະ. ໂອ້ ພີ່ນ້ອງ ພຸ້ນນະ ໂອ້ ໂທ້ ພຸ້ນ ຫຼາຍໆໆໆ ພຸ້ນນະ. ໄຂ່ບັກໃຫຍ່ເດ້. ເອີ ໄຂ່ບັກໃຫຍ່. ມັນໃຫຍ່ແລ້ວເວີຍ ເປັນເປ້ງເດ້ນະ ກໍບອກແລ້ວ. ແມ່ເປ້ງກໍມີ. ເຕັມຄໍເຕັມຄຳ. ໄຂ່ຕົງອີ່ຫຼີ. ໂອ້ ມັນໄວແທ້. ເປ້ງລະໄວ. ມັນໃຫຍ່ໄວເດ້ ມັນຂຶ້ນໄວ. ມັນຂຶ້ນຂາໄວນະ. ອຸ້ຍ ມັນຈະໄດ້ນີ້ ນີ້ໄດ້ນີ້ນະ ນີ້ນະ ໄດ້ນີ້ແຫຼະ. ໄປໃສ່ກ້ອຍປານີ້ຄັກໆໄດ໋ນີ້. ເອົາໂຕສົ້ມ ໂຕອັນ ໂຕມົດນັ້ນໄປໃສ່. ໂຕນີ້ແຫຼະ. ໂທ້ ເອົາ ໄດ້ມາແລ້ວພີ່ນ້ອງ ໄຂ່ມົດແດງ ໄຂ່ມົດແດງ. ເບິ່ງດູ ໄດ້ຫຼາຍບໍ່ນີ້? ເບິ່ງ ຊິເຈີະໃຫ້ເບິ່ງເດີ ເຈີະໃຫ້ເບິ່ງພຸ້ນນະ. ປາດໂທ້ ພຸ້ນ ຮັງດຽວ ພຸ້ນນະ. ໂອ້ ວ້າຍ ຕິດມື ຕິດມື. ເອົາ ເດ້ ໂອ້ ຮູ້ແລ້ວນີ້. ເອີ ເອີ ໄຕ່ຂາ. ເອົາ ເອົາ.